ໄຫ້ຫຍັງນະ? ເອີ ໄຫ້ ເອົ້າ ຄືໄຫ້ບາດ ນີ້ ມາຢູ່ ມາເຮັດຫຍັງນະ? ຮະ? ລາວໄຫ້ເນາະ. ປາງອງ. ເອີ ເປັນຫ່ວງປາງອງ. ເປັນຫ່ວງປາງອງ. ເອື້ອຍຜູ້ເມືອຫັ້ນບໍ່? ໂດຍ. ອໍ ຂອງທາງເອື້ອຍສິງ ປະຖຳມະວົງເນາະ ຢູ່ທາງຕ່າງປະເທດພຸ້ນແຫຼະ ມີແຕ່ບ່າວບຸນກໍຊິມອບໃຫ້ທາງບ່າວບຸນສາລະວັນເນາະ ໄວ້ເປັນຄ່າຮັກສາທາງແມ່ນ້ອງວິເນາະ. ໂດຍ ໂດຍ. ໃຈຫຼາຍໆເນາະ ໂດຍ ຂອບຄຸນ ຂອບຄຸນ ຂອບຂອບໃຈເນາະ ທາງແມ່ຫຍັງເກາະ? ເອື້ອຍເນາະ ເອື້ອຍສິງ ປະຖຳມະວົງ. ເອື້ອຍສິງ. ເອົາ ພີ່ນ້ອງເອີຍເນາະ ມື້ນີ້ບັນຍາກາດກໍ ໂອ້ ຮ້ອນອົບເອົ້າເນາະ. ຜູ້ທີ່ວ່າມາບຸນເຊີງເຮືອກະບໍ່ຮູ້ວ່າຊິຍ່າງໄດ້ຫຼືບໍ່ ເພາະວ່າອາກາດມັນຮ້ອນແຮງມື້ນີ້ເນາະ ຖືວ່າໜັກໜ່ວງເລີຍພີ່ນ້ອງເອີຍ. ພໍດີມື້ນີ້ກະເປັນມື້ສຸດທ້າຍແລ້ວພີ່ນ້ອງເອີຍເນາະ ແຕ່ວ່າມື້ນີ້ບ່າວບຸນກະມາໂຮງໝໍພີ່ນ້ອງເອີຍເນາະ ເຂົ້າມາຫາທາງແມ່ນ້ອງວິກ່ອນ ມາເບິ່ງອາການຫຼັງຈາກທີ່ວ່າລາວໃສ່ເລືອດພີ່ນ້ອງເນາະ. ມື້ນັ້ນກະຖືວ່ານຳສົ່ງມາ ມາຕາມກົ້ນກັນມາພີ່ນ້ອງເນາະ ແຕ່ວ່າບ່າວບຸນບໍ່ໄດ້ລົງມາເນາະ. ໂດຍ ໂດຍ ໂອເຄເນາະ. ເອົາເນາະ ມື້ນີ້ກະບ່າວບຸນກະມີທາງເອື້ອຍໃຈດີເນາະ ຫຼືວ່າເອື້ອຍສິງ ປະຖຳມະວົງເນາະ ໄດ້ຝາກເງິນຈຳນວນ 100 ຫຼືວ່າ 2 ລ້ານກີບເນາະ ມາຮ່ວມສົມທົບທາງບ່າວບຸນສາລະວັນເນາະ ເພາະວ່າທາງເອື້ອຍເພິ່ນເຫັນແລ້ວກະອີ່ຕົນສົງສານທາງແມ່ນ້ອງວິເນາະ. ຕອນນີ້ກະເຫັນວ່າໃສ່ເລືອດສອງຖົງແລ້ວພີ່ນ້ອງເອີຍ ແຕ່ອາການລາວກະບໍ່ຮູ້ວ່າເປັນຈັ່ງໃດເນາະ ມີແຕ່ເຂົ້າໄປເບິ່ງ ແລ້ວກະໄປຕິດຕາມອາການນຳກັນເນາະ. ເຫັນທາງບ່າວບຸນສາລະວັນມາມື້ເຊົ້ານີ້ກະຖືວ່າຍິ້ມແຍ້ມແຈ່ມໃສຢູ່ພີ່ນ້ອງເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີໃຫ້ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບພໍ້ກັນຕອນແດດໆຮ້ອນແຫຼະພີ່ນ້ອງເອີຍເນາະ. ດຽວຫຼັງຈາກນີ້ແລ້ວກະຈັ່ງຊິພາວາສະໜາໄປຍ່າງຈັກເລັກຈັກໜ້ອຍເນາະ. ມື້ນີ້ກະຄືຊິບໍ່ໄດ້ຢູ່ຄ່ຳປານໃດດອກພີ່ນ້ອງເອີຍເນາະ ກະຊິຢູ່ຈັກເລັກຈັກໜ້ອຍຫັ້ນແຫຼະ. ກະກ່ອນອື່ນຂອບບຸນຂອບຄຸນທາງເອື້ອຍສິງ ປະຖຳມະວົງເດີ ທີ່ໄດ້ຝາກເງິນມາສົມທົບຊ່ວຍເຫຼືອທາງແມ່ນ້ອງວິ ກໍຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ວ່າເອື້ອຍຊິທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານເນາະ. ໄປ ຈັ່ງໃດກໍໄປເບິ່ງນຳກັນວ່າຊິເປັນຈັ່ງໃດ ຢູ່ຈັ່ງໃດລະພີ່ນ້ອງເອີຍ. ພໍດີນັດທາງບ່າວບຸນສາລະວັນມາພ້ອມກັນ ເພາະວ່າບ່າວບຸນບໍ່ຮູ້ເດ້ພີ່ນ້ອງວ່າເພິ່ນຢູ່ຫ້ອງໃດ ຫ້ອງພັກໃດ. ໂອ້ ລົດລາວຍັງໃໝ່ອຽມກິບເລີຍ ຍັງບໍ່ຖືກຢາງໝາກຕອຍພີ່ນ້ອງເອີຍເນາະ. ມາ ໂອ້ ໄປຫາລາວກ່ອນ ປະເຂົາໄດ້ຈັກພີ່ນ້ອງເອີຍ ບໍ່ເຫັນຊ້ຳບາດນີ້. ອ້າຍເນາະ ເອົາໃຫ້ລູກນອນຢູ່ລົດຖ້າພີ່ນ້ອງເອີຍ. ໂອ້ຍເນາະ ໄປ ມາທາງນີ້ກ່ອນຊັ້ນເນາະ. ເປັນຈັ່ງໃດ? ໂອ້ຍ ໂອ້ ພີ່ນ້ອງເອີຍ ຫິວເຂົ້າແຮງເລີຍເນາະ ຕາກະບະກະເບາະເນາະ. ສັ່ນບໍ່? ສັ່ນ. ຄືບໍ່ຊື້ມາເຜື່ອກັນແດ່ເຮີ້ຍ? ຫຶ? ເຂົ້າມັນໄກ່ແຊບບໍ່? ແຊບບໍ່? ເສັ້ນໃນເມືອງ. ບໍ່ ຂ້ອຍຫາທາງມາເພື່ອຊິພໍ້ທາງ ເສັ້ນທາງມາ. ໂອ້ ເນາະ ໄປນັ້ນບໍ່ໄດ້ແລ້ວ ໄປລົດຊີ້ພຸ້ນພີ້ຢູ່ ຕັນໝົດແລ້ວ. ມີແຕ່ບັດນີ້ ໂພດໂພຈັ່ງຫວະ ອອກໄປເລີຍ. ໂຕ ເສັ້ນອັນໜຶ່ງ ເນາະ. ຂ້ອຍກໍມາຄືກັນແຫຼະ ມື້ວານນີ້ມາໄດ້ຢູ່. ເອີ ມື້ວານນີ້ມາໄດ້ຢູ່. ແມ່ນ ມື້ນີ້ມາບໍ່ໄດ້ເນາະ ມື້ສຸດທ້າຍແລ້ວຄົນຫຼາຍ. ຕອນແລງຍັງມາອີກບໍ່? ບໍ່ໄດ້ເມືອແລ້ວ ຢູ່ນີ້ຈົນມື້ແລງຈັ່ງເມືອ. ເອົ້າ ບໍ່ໄດ້ ລູກເມຍເດ? ບໍ່ໄດ້ມາ. ບໍ່ໄດ້ມາເລີຍບໍ່? ລາວເມືອ ລາວວ່າມາ ລາວມາຢູ່ແຕ່ໂຮງໝໍ ລາວວ່າ. ພາລາວມາກໍຄຳວ່າບໍ່ໄດ້ມາຫຼິ້ນບຸນລະ. ມາຢູ່ນີ້ໝົດມື້. ເອົ້າ ນີ້ກໍ ນີ້ໄດ້ມາ ອັນນີ້ກໍ ນີ້ກໍອອກໄປຍ່າງເລັກນ້ອຍກໍເມືອເລີຍແຫຼະ. ແມ່ນ ບໍ່ໄຫວ ເອົາລົດຖີບໄຟຟ້າມາປ່ຽນແບັດ. ຍັງກໍເບິ່ງອາການຂອງແມ່ນ້ອງວິຊ່ວງຄ່ຳນະ. ເມືອບອກປະມານ 7-8 ໂມງນະ ກໍເມືອ. ໂດຍ ເນາະ ເຮົາຈະເມືອຕອນນີ້ຄັບ. ໃຫ້ລາວນອນຢູ່ຫ້ອງໃດ? ນີ້ ນີ້ໄດ້ບໍ່? ເອົາແລມໂບ້ບໍ່ນະ? ນອນຢູ່ນອກຢູ່ໃນ? ຢູ່ໃນ ນີ້ຍ່າງໄປລ້ຽວຂວາ ແລ້ວກໍຕຽງທີສາມ ແມ່ນ. ໃນຫັ້ນແຫຼະ. ຖ້າໄດ້ຢູ່ ໄດ້ຢູ່ ໄດ້ເນາະ. ແມ່ນວຽນເອົາເນາະ. ແມ່ນວຽນເອົາເຄືອຫົວ. ເລືອດລາວກໍລ່າສຸດນີ້ກໍໄດ້ 17 ເປີເຊັນ. ວ່າ ໃສ່ເລືອດຖົງທີສອງ ຖົງທີສາມ ຕອນບາງເທື່ອກໍມື້ແລງ ບາງເທື່ອກໍມື້ອື່ນ ໝໍເບິ່ງ ໂດຍ ສຸຂະພາບລາວກ່ອນ ວ່າລາວຊິຮັບໄດ້ເທົ່າໃດຫັ້ນນະ. ຖ້າວ່າເຮົາໃສ່ແຕ່ເລືອດຢ່າງດຽວ ແບບ ຮ່າງກາຍລາວມັນປົກກະຕິນະ. ເພາະວ່າເປັນໂລກຂາດສານອາຫານນະ. ໂດຍ ມັນຍາກແນວເຂົ້າເລືອດ. ແຕ່ຕອນກຳນົດມັນກໍເລືອດກໍ 27 28 ເປີເຊັນ. ແຕ່ຕອນນີ້ເຮົາ 17. ໂດຍ ສອງຖົງ ຖົງທີສາມເຂົ້າໄປ ຊິບໍ່ຮອດບໍ່ 20 ປາຍເນາະ. 21 ສະຫຼຸບວ່າ 20 ເປີເຊັນ ກໍອີງຕາມສຸຂະພາບຮ່າງກາຍລາວແດ່ ຕອບສະໜອງຜະລິດເລືອດເອງໄດ້ບໍ່ຫັ້ນນະ. ໂດຍ ແພດໝໍບອກແນວນີ້. ລອງເບິ່ງອີກພີ່ນ້ອງ. ໂດຍ ເພາະວ່າຖ້າໃສ່ຕະຫຼອດກະບໍ່ໄດ້ອີກ ຕ້ອງບາງມື້ໃສ່ ໃສ່ຕະຫຼອດກະຢ້ານລາວ ຢ້ານລາວຊັອກ ເນາະ ຊັອກຄົນຫຍັງແຫຼະພີ່ນ້ອງ. ຄົນອັນນີ້ຢູ່ແລ້ວ. ຕອນນັ້ນນອນຢູ່ໃສຊັ້ນ ຕອນມື້ມາທຳອິດນະ? ສຸກເສີນພຸ້ນລະ. ຕຶກສຸກເສີນບໍ່? ຄືນໜຶ່ງ. ອໍ ຖ້າເລືອດສຸກເສີນຄືນໜຶ່ງກະຕື່ນເຊົ້າມາກະຍາກແລ້ວ. ເທົ່າກັບນອນສອງຄືນນີ້ເນາະ. ຄືນທີສາມບໍ່ນີ້? ຄືນທີສາມໂຕນີ້. ຄືນທີສາມເນາະ. ຄືນທີສາມ. ໂດຍ ໂດຍ ເບິ່ງຫາຢູ່ຈົນເລືອດລາວປົກກະຕິພຸ້ນແຫຼະ. ມັນຮອດ ເບິດເທົ່າໃດແລ້ວ ມາສອງສາມມື້? ຂ້ອຍຈ່າຍຄ່າເລືອດໄປວານກະ ມື້ກ່ອນຄ່າເລືອດກະ 2 ລ້ານ 2 ຄ່າເລືອດກະ 6 ລ້ານປາຍລະ. 6 ລ້ານປາຍແລ້ວ. 6 ລ້ານ 6 ສະເພາະຄ່າເລືອດນະ. ສະເພາະຄ່າເລືອດເດ້. ໜັກເລີຍ ຄ່າຢາກະ ຄ່າຢູ່ຄ່າກິນອີກ ຫຼາຍເຕີບນະ. ບໍ່ ຍັງບໍ່ໄດ້ຄິດໄລ່ຊ້ຳ. ຮູ້ແຕ່ມື້ແລກນະເບິດ ມື້ແລກທີ່ວ່າລວມຄ່າລົດຄ່າລາງຫຍັງເບິດ 5 ລ້ານ 7 ຄືນແລກຫັ້ນນະ. ຄືນແລກມາເລີຍ. ຄ່າລົດກໍປາໄປເທົ່າໃດແລ້ວມື້? ລ້ານ 5. ລ້ານ 5. ມັນກໍເທົ່າໃດກໍໄດ້ ແລ້ວແຕ່ລາວວ່າ ບໍ່ໄດ້ຊີຣຽສລາວວ່າ ກໍເລີຍຊ່ອຍຄ່ານ້ຳມັນລາວຫັ້ນແຫຼະ ກໍສົມມາພາຄວນ ຄືເຮົາຄິດລ້ານ 5 ວ່າ ໃຫ້ລາວຊ່ອຍນຳແດ່ ລາວກໍຊ່ອຍ. ໂດຍ ໂດຍ ໄປກັບມັນກໍໄກພໍສົມຄວນແລ້ວ ເປັນຫຍັງ. ແມ່ນ ກໍໄປກັບກັນ 200-300 ເນາະ ໂລ. ແມ່ນ ຕີໄປກັບມັນກໍ ຄ່ານ້ຳມັນກໍຕ້ອງລ້ານໜຶ່ງແລ້ວ. ແມ່ນ ໄປກັບ. ເອົາ ຊັ້ນເນາະ ມີແຕ່ ໂດຍ ດຽວຈັ່ງໃດກໍເຂົ້າໄປເບິ່ງອາການລາວກ່ອນເນາະ. ໂດຍ ດຽວຈະກິນເຂົ້າຢູ່ນີ້ຖ້າເດີ. ໂດຍ ໂດຍ. ອັນນັ້ນບໍ່ ວ່າງແລ້ວບໍ່? ໄປເອົາຢາຈັກ ໄປໃສ່ ເອົາຢາບໍ່? ບໍ່ ລາວມາຖິ້ມຢູ່ນີ້. ເອົານີ້ກ່ອນເນາະ ມີແຕ່ລາວຫັ້ນແຫຼະ. ໃຫ້ພໍ່ເອື້ອຍລາວເມືອແຫຼະ. ເມືອໃດ? ແລ້ວກໍເອື້ອຍລາວເມືອ ລາວກໍຊິມາໃໝ່. ເມືອຊື້ເຂົ້າໃຫ້ລູກໃຫ້ເຕົ້າ. ນັ່ງລົງ ນັ່ງລົງເນາະ. ແຈ້ງຢູ່ບໍ່? ສະບາຍດີ ສະບາຍດີ ແຈ້ງຢູ່ບໍ່? ໂດຍ ໄດ້ຢູ່ ໄດ້ຢູ່. ເປັນຈັ່ງໃດ? ເມື່ອຍບໍ່? ເມື່ອຍ ບໍ່ເມື່ອຍປານໃດ. ເມື່ອຍກວ່າເຮັດວຽກຢູ່ແລ້ວ. ທຳມະດານະ ອັນນີ້ເມື່ອຍກວ່າເຮັດວຽກເດ້ເນາະ. ຢູ່ບ້ານເກົ່າຕະຫຼອດ ບໍ່ໄດ້ໄປໃສ ເລາະແລ້ວໃນນີ້ ດຽວນີ້ນະ. ສາມເທື່ອນີ້ແຫຼະ ຖ່າຍລາວ. ຖ່າຍໜັກບໍ່? ໂດຍ ຖ່າຍໜັກຫຼາຍ ຖ່າຍໜັກ ຖ່າຍໜັກ ຍ່ຽວພ້ອມ. ໂດຍ ໂດຍ. ຢູ່ລາວແລ້ວ ອົດເອົາແລ້ວເດີ. ໂດຍ. ອົດທົນເອົາ. ອົດເອົາແລ້ວ. ແຕ່ວ່າເອື້ອຍນະເມືອມື້ໃດ? ເມືອມື້ເຊົ້ານີ້. ມື້ເຊົ້ານີ້ຮອດແລ້ວບໍ່? ບໍ່ຮອດ ຈະຮອດແລ້ວ ຮອດແລ້ວແຫຼະ ດຽວນີ້ລາວບໍ່ໂທມາ. ມັນກໍຄ່ຳເຕີບແລ້ວເນາະ. ໂດຍ. ເມືອແຕ່ເຊົ້າເລີຍລະຫວາ? ໂດຍ ແຕ່ເຊົ້າປະມານ 7 ໂມງນີ້ແຫຼະ. ໂດຍ ໂດຍ ໜ້າຈະຮອດແລ້ວບາດ. ໂດຍ ມາປາຕົບໝົດຊ່ວງເຊື່ອແລ້ວລາວເມືອ. ໂດຍ ເອົາ ແຕ່ວ່າຕອນນີ້ທີ່ຢູ່ນີ້ກໍຍັງບໍ່ທັນຮູ້ວ່າຮອດມື້ໃດ. ແມ່ນ. ໂດຍ. ກໍເບິ່ງຕາມອາການລາວຫັ້ນແຫຼະ. ຕາມ ບາງວັນມັນຢາກໃຫ້ຂາລາວເຊົາເຈັບນະ ຕອນ ເຈັບຂາບໍ່? ເຈັບຂາ. ໂຮງໝໍ ທ່ານໝໍບອກວ່າໃຫ້ຍື່ນເອົາຢາ ຍື່ນເອົາຢາ ຢາບໍ່ມີ ແຕ່ເຂົາໃຫ້ໄປ ແມ່ນ້ອງວິໄປຍູ້ຢູ່ພຸ້ນ ແຕ່ແມ່ນ້ອງວິນັ່ງບໍ່ໄດ້ ລໍຍູ້. ນັ່ງບໍ່ໄດ້ເລີຍເນາະ. ໂດຍ ມີແຕ່ມື້ອື່ນນະ ເຂົາໃຫ້ຢາ. ເອົາ ລາວນັ່ງບໍ່ໄດ້ບໍ່ບາດນີ້? ໂດຍ ທ່ານໝໍບອກ. ອໍ ໃຫ້ແມ່ນ້ອງວິໄປພຸ້ນ ລາວໄປໃສ່ຢາຢູ່ພຸ້ນ. ໂດຍ. ໄປເອໂກເບິ່ງບໍ່ຈັກເນາະ. ໂດຍ. ຢ້ານແມ່ນລະ ຖ້າວ່າຢາເຮົາມາກິນຢູ່ນີ້ ຢ້ານວ່າໄປເອໂກໄປສ່ອງເບິ່ງ. ເອົາມື້ອື່ນເນາະ. ໂດຍ ມື້ອື່ນປະມານ 9 ໂມງ. ທ່ານໝໍຊັ້ນສອງບອກ. ໂດຍ ໂດຍ. ເອົາ ດຽວຈັກໜ່ອຍຈະກິນເຂົ້າໄປເບິ່ງອາການ ແລ້ວກໍຈັ່ງອອກມານີ້ອີກເທື່ອໜຶ່ງ. ເຂົາກິນເຂົ້າແລ້ວບໍ່? ກິນເຂົ້າກິນນ້ຳແລ້ວບໍ່? ບໍ່ໄດ້ກິນ ກິນບໍ່ລົງ. ກິນບໍ່ລົງ. ກິນໜ້ອຍໜຶ່ງ. ມັນເປັນຈັ່ງໃດ? ບໍ່ເປັນໄງ. ຮະ? ກິນບໍ່ຄັກປານໃດຢູ່ນີ້. ກິນບໍ່ຄັກປານໃດ? ໂດຍ. ແມ່ນ ໄປກໍກິນບໍ່ຄັກ. ເຂົ້າໄປຫັ້ນມີແຕ່ກິນຢາກິນຫຍັງເດ້. ມີແຕ່ຢາໝົດ. ເຂົ້າໄປວິນຕຶບເລີຍເນາະ. ເຮົາເພິ່ນກໍບໍ່ໄດ້ຊື້ອັນນ່າ ຜ້າປິດຈົມູກໄວ້ຊ້ຳ. ດຽວຊື້ຕິດລົດກ່ອນບັດນີ້. ບໍ່ໄຫວ. ລະວັງໄດ້ມາລູກຄັບ. ລູກກໍອັນໄດ້ໃຫ້ນອນຢູ່ລົດພຸ້ນນະ ບໍ່ໄດ້ລົງມາເນາະ. ມາກໍຢ່າ ມີແຕ່ ບ່າວບຸນຊິເຂົ້າໄປຢ້ຽມຢາມ ແລ້ວກະອັນ ມີຜາດປາກໄປເອົາບໍ່? ຂອງເກົ່າບໍ່ ຂອງໃໝ່? ເຂົາໃສ່ແລ້ວ. ບໍ່ ເຈົ້າກໍເກີນໄປ ມັນກໍຕິດນຳເຈົ້າຄືເກົ່າແລ້ວ. ໂອ້ຍ ໄອ ມີອາການໄອເດ້ ໂອ້ ສອງຄືນແລ້ວ. ບໍ່ໄຫວ ບໍ່ໄຫວ. ເມື່ອນອນຍາມໃດກໍກິນຢາລັດໄວ້ຕະຫຼອດ. ສາມເທື່ອແລ້ວ. ກໍວ່າເອົານຳເຈົ້າໃສ່ກໍຊ່ຳ ອັນວ່າເປີດປາກເຂົ້າໄປເນາະ ບໍ່ດີກວ່າບໍ່ ເນາະ ກໍໂພດໂພ ເຈົ້າກໍໄດ້. ເອົາເນາະ ກໍຄືໃສ່ເລືອດອັນນ່າໄດ້ສອງຖົງແລ້ວເນາະ. ດຽວອັນນັ້ນກໍດຽວຊິເຂົ້າໄປຢ້ຽມຢາມ. ລາວນອນບໍ່ດຽວນີ້? ໂດຍ ລາວນອນ ນອນແລ້ວ ລາວນອນດຽວນັ້ນ ນອນຊົ່ວໂມງດຽວລະຕື່ນ. ນອນຊົ່ວໂມງດຽວ. ໂດຍ ໂດຍ. ຫຼັບຕື່ນແລ້ວ ລາວກໍ ເນາະ ຫຼັບຕື່ນແລ້ວ. ເອົາເລື່ອງເຈັບນະ ໄຄແນ່ແລ້ວ ບໍ່ ເນາະ ຂາເນາະ ໂດຍ ໄຄກວ່າມື້ວານ ມື້ວານກໍມື້ແລກນະ ເຂົາຈົນໄຫ້ນະ. ເຂົາເຈັບຂາຂ້າງໃດນະ? ຂ້າງນີ້. ເພາະວ່າໜ້າຈະເປັນເຮົາບັງຄັບ ເພາະວ່າເອັນເຮົາຕຶງແຕ່ບິດນະ ແລ້ວເຮົາມີການບັງຄັບໃຫ້ມັນດຶງເນາະ ດຶງຍາວນະ ມັນ ເຮົາດຶງ ຢ້ານເອັນມັນສີກມັນຂາດນະ. ມັນກໍເຈັບ. ໂດຍ ປະມານນີ້ເນາະ. ແລະ ບ່າວບຸນກໍພໍດີມີທາງເອື້ອຍເພິ່ນຝາກເງິນມາສົມທົບຢູ່ເນາະ. ໂດຍ 2 ລ້ານກີບ. ແຕ່ວ່າດຽວອັນນັ້ນເຂົ້າໄປຢ້ຽມອາການແມ່ນ້ອງວິກ່ອນ ດຽວຊິອອກມາມອບໃຫ້ທາງບ່າວບຸນສາລະວັນ ພີ່ນ້ອງເອີຍເນາະ. ເພາະວ່າກໍຄືຮູ້ແຫຼະ ພີ່ນ້ອງເອີຍ ຮັກສາຄົນປ່ວຍນີ້ ຂັ້ນຕ່ຳນີ້ເບິດບໍ່ໄດ້ໜ້ອຍ. ຢູ່ຄລີນິກນີ້ 20 ກວ່າລ້ານນີ້ແຫຼະ. 20 ກວ່າລ້ານແຫຼະ. 20 ໜ້ອຍໆ. ແລ້ວບັດນີ້ 20 ເບິດຫຼາຍແລ້ວກໍບໍ່ໄດ້ວ່າເຊົານະ. ມີແຕ່ວ່າພໍທຸເລົາໄປເນາະ. ຄືເຮົາຮູ້ຫັ້ນແຫຼະ. ຄືເຮົາຮູ້ນະ ພີ່ນ້ອງເອີຍ ເພາະວ່າຄົນມາຮອດຈຸດນີ້ແລ້ວເດ້. ແມ່ນ. ມັນ ຊຶ່ງມັນຮັກສາຍາກເນາະ. ເຮົາຊິບໍ່ຮັກສາກໍບໍ່ໄດ້. ຈຳເປັນ ຄືພີ່ນ້ອງເພິ່ນເຫັນແຫຼະ ເຫັນແລ້ວກໍອີ່ຕົນສົງສານເນາະ. ໂດຍ ຊິປາຈັ່ງໃດເນາະ ມາລະບົນເນາະ. ໂດຍ. ປາ ເຮົາກໍມາເຫັນຄືກັນ ແບບຊິໃຫ້ນອນລໍແຕ່ມື້ນັ້ນ ແບບມັນຄືຈັກຈັ່ງໃດຫັ້ນເນາະ ມັນກໍໃຈຄົນເຮົາແບບ ຊ່ອຍໄດ້ສ່ຳໃດກໍເອົາ. ໂດຍ. ແມ່ເພິ່ນນອນ ຊ່ອຍໄດ້ສ່ຳໃດກໍເອົາລູກເອີຍ. ແມ່ນ. ດີກວ່ານອນລໍວັນທີ່ຈາກເບິດລົມຫາຍໃຈ ເວົ້າງ່າຍໆຊະ. ກໍຊ່ອຍສ່ຳໃດກໍຊ່ອຍເອົາ ເປັນຫຍັງ ທໍລະມານ ເຫັນການທໍລະມານຄົນນະ ມັນເນາະ. ໂດຍ. ເມື່ອຍແລ້ວພີ່ນ້ອງ. ກໍມີແຕ່ວ່າພໍອັນວ່າ ເວົ້າງ່າຍກໍພໍອາການທຸເລົາໄປເນາະ. ແມ່ນ. ພໍໄດ້ກິນເຂົ້າກິນນ້ຳ ແລ້ວ ກໍມີແຮງ ເລີ່ມມີແຮງ ກິນເຂົ້າແຮງ. ລາວກິນເຂົ້າຊ້ຳສອງເທື່ອ ນີ້ວັນ 4 ໂມງນີ້ໃຫ້ລາວກິນອີກ. ໂດຍ. ເຮົາກິນຕາມຫຼັງເຮົາ. ຖ້າວ່າກິນແລ້ວກິນຢາບໍ່? ມີຢາໃຫ້ກິນພ້ອມ? ມີຢາແລ້ວ. ມີອາການແບບດີຂຶ້ນ ຄືກິນເຂົ້າໄດ້ສະບາຍເນາະ. ກິນເຂົ້າແຊບ ກິນເຂົ້າໄດ້ຫຼາຍ. ໂດຍ. ເນື້ອໜັງກໍຊິເລີ່ມເບັງຂຶ້ນ. ໂດຍ. ໂຕນີ້ເນາະ ໂຕທີ່ວ່າດີຂຶ້ນເນາະ. ແຕ່ຖ້າຫາກວ່າໃຫ້ແບບວ່າຍ່າງໄດ້ແບບ ໃຫ້ສະຕິສະຕາງລາວມາປົກກະຕິນີ້ ກໍມັນກໍຍາກເນາະ. ໂດຍ. ມັນກໍຍາກ ເພາະວ່າລາວກໍ ສະຕິລາວກໍໄປບໍ່ໄດ້ເນາະ. ໂດຍ. ລາວກໍເວົ້າຮູ້ແດ່ບໍ່ຮູ້ແດ່ເນາະ. ຄືຮູ້ນະພີ່ນ້ອງເອີຍ. ອີ່ມແລ້ວບໍ່? ອີ່ມແລ້ວ ໄປຊະໄປ ດຽວພາຂ້ອຍໄປພຸ້ນແຫຼະ ດຽວອັນນ່າ ຈັ່ງອອກມາໃໝ່ພີ່ນ້ອງເອີຍເນາະ. ໄປເນາະ ໄປໄດ້ເລີຍບໍ່? ໄປເລີຍ. ເອົາ ໃສ່ເຈົ້ານະ. ໃສ່ດີເດ້ ໄປຕິດເຊື້ອໂລກເຈົ້າແຮງເດ້ນີ້. ມາ ມາ ໃສ່ເພິ່ນຢູ່ໃສນະ? ນີ້ບໍ່? ມຸມນີ້ ດຽວລາວບໍ່ໄດ້ນອນເນາະ ລາວຕື່ນແລ້ວ. ສະບາຍດີເອື້ອຍ. ສະບາຍດີ. ສະບາຍດີປ້າລຸງເອີຍ. ສະບາຍດີ. ໂດຍ ສະບາຍດີ. ເຮັດນ້ຳຕາລາວຄືອອກນະ? ສະບາຍດີ. ຮະ? ໄຫ້ບໍ່? ໄຫ້ຫຍັງນະ? ເອົ້າ ຄືໄຫ້ບາດນີ້? ແຕ່ມາຢູ່ນີ້ເຮົາເຫັນລາວໄຫ້ແລ້ວຢູ່ເນາະ. ເຫັນລາວໄຫ້. ຖາມດູລາວໄຫ້ຫຍັງນະ? ເປັນຫຍັງຄືໄຫ້ເອື້ອຍ? ເປັນຫຍັງຄືນ້ຳຕາໄຫຼ? ຮະ? ແມ່ຮ້າຍເອີຍ. ຮະ? ໄຫ້ ແມ່ຮ້າຍເອີຍ. ຮະ? ແມ່ຮ້າຍ. ບໍ່ຮ້າຍ ແຕ່ວ່ານ້ຳຕາໄຫຼຊື່. ແຕ່ວ່າລາວຊິລ້ຽງມັດມາ ມາຢ້ຽມ ມາຢ້ຽມຍັງນາວ ຍັງນາວ ອາຕາງລະ ຫຶ ມາຍັງນາວ ຮະ? ລາວໄຫ້. ເນາະ. ປາງອງ. ເອີຍ ເປັນຫ່ວງປາງອງ. ເປັນຫ່ວງປາງອງ. ເອື້ອຍຜູ້ເມືອຫັ້ນບໍ່? ໂດຍ. ອໍ ເປັນຫ່ວງຜູ້ເມືອນະ. ເພາະວ່າເອື້ອຍຜູ້ນັ້ນລາວຢູ່ນະ ຍອມຮັບຢູ່ ຜູ້ນັ້ນລາວດູແລດີແຮງ. ໂດຍ ເນາະ ເພາະວ່າລາວເອົາໃຈໃສ່ ຄອຍໃຫ້ກຳລັງໃຈ ໃຫ້ກຳລັງໃຈຜູ້ ໂດຍ ໃຫ້ກຳລັງໃຈຕະຫຼອດ. ເພາະວ່າຄົນປ່ວຍແນ່ນອນຢູ່ແລ້ວ ຕ້ອງມີກຳລັງໃຈ ແມ່ນ ມາກຫຼາຍກວ່າຢາ. ໃດກໍ ຂ້ອຍຄິດຮອດເຈົ້າ. ຄິດຮອດໃຜນະ? ຄິດຮອດເຈົ້າ. ຄິດຮອດເຮົາບໍ່? ມາແລ້ວເດ້ນີ້. ຈື່ໄດ້ຢູ່ບໍ່ ໃຜນີ້ ໃຜນີ້? ຈື່ແນວໃດ? ໃຜ? ຈື່. ຊື່ຫຍັງ ຊື່ຫຍັງ? ຮະ? ຊື່ຫຍັງບັດນີ້? ຊື່ບ່າວຕຽງ. ບ່າວຕຽງ. ບໍ່ແມ່ນ ບໍ່ແມ່ນ. ເຮົາຊື່ບ່າວບຸນເດີ. ບ່າວບຸນ ບ່າວບຸນປາ ວ່າຊັ້ນ. ເອີ ບ່າວບຸນປາ. ລາວວ່າບ່າວຕຽງ. ຄືໜ້າຕາຄືກັນເລີຍ. ສະບາຍດີອາຈານລາວ. ເອົາເນາະ. ໂດຍ. ທາງອາຈານລາວໂທມາພີ່ນ້ອງເອີຍ. ທາງອາຈານລາວພີ່ນ້ອງໂທມາ ເລື່ອງຫ້ອງນ້ຳໜອງບົວ ສ້າງຂາດປູນອີກສອງຊອກ. ຂາດປູນສອງຊອກ ກໍເລີຍໃຫ້ລາວໄປຕິດໜີ້ທາງເຂົ້າບ້ານຫັ້ນແຫຼະ ມີແລ້ວ ແລ້ວເຮົາໄປ ໃຫ້ໄປຈ່າຍເພິ່ນ. ໂດຍ ໂດຍ ແລ້ວກໍວ່າມື້ອື່ນໄດ້ຊິເດີນທາງ ເຂົາກໍໄດ້. ມື້ອື່ນເນາະ. ແມ່ນ. ເອົາກໍໄດ້ ຖ້າຟັງເພິ່ນມື້ໃດຈັ່ງຂຶ້ນໄປສົ່ງເພິ່ນເລີຍ. ວ່າມື້ໃດລະພີ່ນ້ອງ. ສົ່ງກໍບາງເທື່ອກໍອາດຈະເອົາເປັນກູ້ໄພອີກບໍ່ ຫຼືວ່າຈັ່ງໃດ? ເປັນກູ້ໄພຫັ້ນແຫຼະ. ເພາະວ່າຖ້າເຮົາໄປແບບນີ້ມັນ ລາວນັ່ງບໍ່ໄດ້ ນັ່ງດົນບໍ່ໄດ້ ລົດເຮົາແບບເປັນລົດນັ່ງ ນອນບໍ່ໄດ້. ມັນບໍ່ໄດ້. ແຕ່ຊິນັ່ງກະບະນີ້ແນ່ນອນບໍ່ໄຫວແລ້ວ. ຕ້ອງໄດ້ນອນເນາະ. ແມ່ນ ຕ້ອງນອນຕະຫຼອດ. ໄປສົ່ງກໍຕ້ອງກູ້ໄພອີກເນາະ. ເພື່ອຊິຮອດພຸ້ນກໍ 3 ຊົ່ວໂມງ ນັ່ງບໍ່ໄຫວ. ໂດຍ ຄືວ່າແລ້ວມັນຕ້ອງໃຊ້ກູ້ໄພຢ່າງດຽວເລີຍພີ່ນ້ອງ ຄົນນັ່ງບໍ່ໄດ້. ສູ້ໆເດີ ສູ້ໆເດີ. ຍົກບໍ່ ຍົກບໍ່ຢາກໄດ້. ເອີ ສູ້ໆ. ເຈົ້າຢາກໄດ້. ເປັນຫ່ວງ ຮູ້ຈັກຮອດເປັນຫ່ວງເອື້ອຍເນາະ. ຮູ້ຈັກ. ຈົນໄຫ້ພີ່ນ້ອງເອີຍ ນອນໄຫ້ລາວກະເນາະ. ມື້ລາວໄຫ້ສອງສາມເທື່ອນັ້ນ. ຮະ? ມື້ວານນີ້ລາວໄຫ້ສອງເທື່ອ ເຮົາໄປຢູ່ລາວ ໂດຍ. ສອງເທື່ອພຸ້ນ. ໂດຍ ເຮົາກໍອ່ອນລົດໃຈເຮົາ. ເຈົ້າກໍອ່ອນນະ? ເອີ ອ່ອນນຳແຫຼະ. ວ່າເອື້ອຍວ່າໄຫ້ອີກ ໄຫ້ຍ້ອນຫຍັງ ວ່າມີພໍ່ແມ່ໃຈບຸນຊ່ອຍແລ້ວຍັງໄຫ້ອີກ ຈັກໄຫ້ອະໄລ ເຮົາບໍ່ຄິດໃນໃຈມາ. ໂດຍ ໂດຍ. ຈັ່ງໃດເນາະ ມີແຕ່ຟັງເບິ່ງວ່າມື້ນີ້ຊິໄດ້ໃສ່ບໍ່ເລືອດຫັ້ນຕິ? ແມ່ນ ຟັງເບິ່ງ. ເລືອດຖົງເທົ່າໃດ? 2 ລ້ານ 2. 2 ລ້ານ 2 ຖົງໜຶ່ງນະ ສະເພາະເລືອດເດ້ນີ້ເນາະ. ເພາະວ່າຢູ່ໃນໂຮງໝໍນີ້ເພິ່ນກຸບຂອງແມ່ນ້ອງວິນະບໍ່ມີ. ກຸບຫຍັງ? ກຸບ A. ກຸບ A. ມັນຕ້ອງໄປຫາເລືອດຂ້າງນອກ. ຕ້ອງໃຫ້ເພິ່ນບໍລິຈາກຫັ້ນນະ. ໂດຍ ໂດຍ. ເພິ່ນບໍລິຈາກແນ່ນອນ ຄືເຮົາ ມັນກະຕ້ອງມີການ ໂດຍ ແລ້ວກະເງິນເນາະ ເຮົາກະ ແມ່ນ ບໍ່ຮູ້ນະ. ກຸບ A ເນາະ. ແຕ່ວ່າຄັງໃນໂຮງໝໍມັນມີກໍຊິບໍ່ແພງປານນີ້. ໂດຍ ເພາະວ່າເລືອດຢູ່ບ້ານເຮົາມັນກໍຄ່ອນຂ້າງຫາຍາກເດ້ເນາະ. ແມ່ນ. ຄືຢູ່ໄທເພິ່ນຊິ ເຮົາໄປເອົາເລືອດຢູ່ຂ້າງນອກ ເປັນຄົນບໍລິຈາກຂ້າງນອກ ຕິດຕໍ່ມາໄດ້ສ່ຳນີ້ ຄືທາງບ່າວຈັນຕອນໃຫ້ແລ້ວ 2 ລ້ານ 5 ເພິ່ນພານ້ອງນ້ຳມາເດ້. ໂດຍ. ນີ້ລະ ຂໍນຳເພິ່ນຫັ້ນນະ ທາງຊອຍກັນ. ໂດຍ. ຄືນີ້ຄືລາວເປັນໄລຍະຍາວພີ່ນ້ອງເອີຍເນາະ. ເປັນໄລຍະຍາວ ເປັນເວລາດົນນະ. ເປັນເວລາດົນ ມັນແບບຟື້ນຍາກ ຟື້ນຍາກແດ່ເນາະ. ຂ້າງໃດລາວເຈັບ ຂ້າງນີ້ດອກ. ຂ້າງນີ້. ມັນບວມຂຶ້ນບໍ່? ເປັນເຫຼື້ອມເນາະ ມັນໄຂ່ຂຶ້ນນະນີ້ເນາະ. ເອົາ ມື້ມາເດ້ ຕອນນີ້ທັງແພດທັງໝໍຢູ່ຄລີນິກເຫັນມັນບວມມັນລະບົມລະ ຢ້ານມັນພິກມັນແທງ ແລ້ວກໍຮັດຢາງ ຮັດຢາງຢູ່ບ່ອນນີ້ເດ້. ບັດມາຮອດພີ້ລະເຮົາບໍ່ໄດ້ອອກ ມັນລະບວມ ມັນລະຫຍັງເກາະ ມັນລະບົມຫັ້ນນະ ມັນໄຂ່ມັນຈະແຕກ. ແຕ່ມັນແຫ້ງແລ້ວບາດນີ້. ເຊົາແລ້ວ ຕອນນີ້ຍັງແຕ່ໝ່ອງນີ້ລະເຈັບ. ບາດນີ້ຫົວເຂົ່າ ຂ້າງນີ້ເຊົາແລ້ວ. ຂ້າງນີ້ບໍ່ໄດ້ບວມເນາະ. ລອງຢຽດ ລອງຢຽດໄດ້ບໍ່? ໃຫ້ລາວລົງເບິ່ງ. ຊິຍ່ວງ ຊິຍ່ວງ ຊິຍ່ວງເຕັ້ນ ໄດ້ບໍ່? ໄດ້ບໍ່? ສຸດແລ້ວບໍ່? ສຸດແລ້ວ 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 ໄດ້ແຕ່ຊ່ຳນີ້. ບໍ່ ມື້ນັ້ນໄດ້ລົງກວ່ານີ້ອີກເດ້ ຕ້ອງໃຫ້ລາວພະຍາຍາມເຮັດເລີຍ. ເຈັບບໍ່? ເຈັບບໍ່? ບໍ່ໄດ້ເນາະ ແຕ່ໂຕນີ້ນະເຈັບນີ້ເນາະ ນີ້ເນາະ. ແມ່ນ ໂຕນີ້ຕິ່ງຕັດບໍ່ໄດ້. ມັນຕຶງແຮງ ມັນແບບວ່າເຫຼື້ອມມັນນັ້ນເລີຍເນາະ. ໂດຍ ບາດນີ້ທາງເອື້ອຍລາວນີ້ຊິກັບມາອີກມື້ໃດບາດນີ້ນະ ຫຼືວ່າແນວໃດ? ຖາມລາວວານນີ້ ລາວໄປຮອດກັບມາເລີຍ. ເພາະວ່າເມືອຊື້ເຂົ້າໃຫ້ທາງລູກ ແຕ່ວ່າທາງແມ່ລຳໂບກະບໍ່ມີເຂົ້າກິນ. ເມຍກໍທ້ອງໃຫຍ່ ແບບໃຫ້ເມຍໄປ ເອົາ ເມຍ ເຂົ້າ. ເມຍລາວທ້ອງອີກບໍ່? ໂອ້ ເຈົ້າໄປເຮັດແນວໃດຄືທ້ອງໄວແທ້? ບໍ່ຮູ້ຈັກ ຍຸຕິແລ້ວ ນະ ມີສາມຄົນແລ້ວ ຍຸຕິແລ້ວ. ຍຸຕິແລ້ວບາດນີ້ ບໍ່ເຮັດແລ້ວເນາະ. ເອີ ບໍ່ເຮັດແລ້ວ. ເຮັດໄດ້ບໍ່? ບໍ່ ຍຸຕິແລ້ວ ມັນກຸ້ມແລ້ວ. ເຮັດຈັ່ງໃດຈັ່ງຊິຍຸຕິໄດ້? ໂອ້ ມັນມີແຜນແລ້ວ. ມີ ເອີ ມີແຜນເນາະ. ໂດຍ ເອີ ໂອເຄ ກໍຊິຖ້າເບິ່ງເດີ. ເນາະ ພີ່ນ້ອງເອີຍເນາະ. ນອນຢູ່ນີ້ແຫຼະ ເບິ່ງກັນຢູ່. ເອີ ແມ່ນ້ອງວິ ລອງຍົກຂຶ້ນໄປເບິ່ງ. ເອີ ມາກະຂຶ້ນມາໃຫ້ບອກ ມາກະ ມາກະຢ່ອນ ມາກະຢ່ອນເລີຍ. ຍົກຂຶ້ນ. ເອີ ມາກະຢ່ອນເລີຍ. ສຸດໆເລີຍ. ສຸດເທົ່ານີ້ ກະສຸດເລີຍ ກະສຸດເລີຍ. ເອີ ໄດ້ຢູ່. ໄດ້ ໄດ້ຊ່ຳນີ້ເນາະ ແຂນເນາະ. ເອີ ໄດ້ຊ່ຳນີ້. ເອົາລົງບາດນີ້ ເອົາລົງ. ແຊງ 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 ເອີ ແຊງ. ເນາະ ຢາກໃຫ້ຂາຈະຍົກໄດ້ແຂນເດ້ເນາະ ຄືຊິມີແຮງ. ໂຕຂານີ້ມັນຄ່ອນຂ້າງຊິຍາກເນາະ. ກິນເຂົ້າ ກິນເຂົ້າກໍເຮົາບອກ ມັນລະແບປານນັ້ນເນາະ. ກໍບໍ່ໄດ້ບອກ ບໍ່ໄດ້ກິນ. ບໍ່? ໂດຍ ຢູ່ພຸ້ນກໍຢູ່ເຮືອນລະມີແຕ່ປາເທົ່ານັ້ນເບິ່ງ ເຮົາຫາແຕ່ເຂົ້າຈຳປາໃຫ້ປາສອງຄົນນັ້ນ ໃຫ້ປານີ້ບອກລາວກິນຊື່ ມັນບໍ່ໄດ້ບອກລະບໍ່ໄດ້ກິນ. ໂດຍ ມີແຕ່ບອກລະ ຢູ່ເຮືອນ. ເນາະ ໄປຊະ ເຮົາອອກໄປນອກພຸ້ນນະຊະເນາະ. ພໍດີດຽວອັນນັ້ນ ໄອ້ນ້ຳໂບຊິຢູ່ນີ້ບໍ່? ກ່ອນໄດ້ຊະເດີ ໃຫ້ນ້ຳໂບໄປນຳກັນກໍໄດ້. ໄປ ໄປນຳກັນກໍໄດ້ເນາະ ລາວບໍ່ຫຼິ້ນໄປຊະເນາະ. ເອົາ ໄປ ໂອເຄ ຊະພີ່ນ້ອງເອີຍເນາະ ນັ່ງຢູ່ອັນນ່າ ເຫງົາດູກ່ອນ. ໂອ້ຍ ແຄ່ແຕ່ຮົ່ມໄມ້ລະເຢັນດີ ເນາະ ຮົ່ມໄມ້ຫຼາຍເດ້ເນາະ. ພາກັນ ຮົ່ມດູຮົ່ມຫຍັງແດ່ພີ່ນ້ອງເອີຍ. ນັ່ງພັກເຊົາກໍເຢັນດີ. ຢູ່ໃນ ໂອ້ ເຂົ້າໄປໜ້ອຍດຽວເຮີ້ຍ ມຶນຕຶບເລີຍ. ແມ່ນ ມັນຊິມີອາກາດນະ. ອີ່ຫຼີເດ້ເນາະ ມັນກໍຄືເວົ້ານະ ມັນເປັນສູນລວມໂລກເລີຍພີ່ນ້ອງ. ແມ່ນ ສາລະພັດໂລກເລີຍນະຢູ່ນີ້. ຂ້ອຍສຳຜັດໄດ້ແຕ່ມື້ແລກວ່າເມືອລະເຈັບຫົວເລີຍບາດນີ້ ເມື່ອຍ ແລ້ວກໍເວລາເຮົາລຸກມັນຈະວູບນະ. ແມ່ນ. ມັນພັກຜ່ອນໜ້ອຍບໍ່ ຫຼືວ່າກໍນອນປົກກະຕິຢູ່. ເອົາໄປ ແຕ່ວ່າມີອາການໄອຊື່. ເອົາໄປເອົາມາຄົນບໍ່ປ່ວຍນີ້ ຊິໄປກ່ອນ ຊິໄປກ່ອນກວ່າຄົນປ່ວຍເດ້. ເພາະວ່າຊິໄດ້ຕາມ ເອົາງ່າຍຕອນບ່າວບຸນມາເຝົ້າພໍ່ກໍໄດ້ ປ້າໂຕ ຈົນບໍ່ໄດ້ຫຼັບບໍ່ໄດ້ນອນພີ່ນ້ອງເອີຍ. ຕຶກນີ້ຊ່ຳ ຕຶກຕອນນັ້ນພໍຢູ່ ເນາະ. ຕອນນີ້ເນາະ ທາງນອກເນາະ ຕຽງຕອນນັ້ນ. ຕຽງນີ້ແຫຼະ ຍັງຈື່ໄດ້ຢູ່ພີ່ນ້ອງເອີຍເນາະ ພາບຕິດຕາຢູ່ຄູ່ມື້ນີ້. ອັນອາການລາວເປັນນະ ບໍ່ຈັກແນວເຮັດພີ່ນ້ອງເອີຍເນາະ. ແຕ່ວ່າລາວເປັນແລ້ວຢາກເມືອໄດ້ແລ້ວມື້ນັ້ນເນາະ. ແມ່ນ. ຄ້າຍໆວ່າ ເປັນຫ່ວງຂອງເນາະ. ແບບວ່າຮູ້ຈັກອາການຕົວເອງນະວ່າຈັ່ງໃດກໍບໍ່ລອດຫັ້ນນະ ມີແຕ່ຢາກເມືອຢ່າງດຽວ. ແລ້ວກໍລາວກໍສັ່ງລູກສັ່ງເຕົ້າແລ້ວ ແຕ່ວ່າບໍ່ໄດ້ສັ່ງຂ້ອຍ ໄປຊື້ນ້ຳເນາະ. ແມ່ນ ໆ ສັ່ງແຕ່ເອື້ອຍກັບບ່າວຍາວມື້ນະ ສັ່ງແນວນັ້ນແນວນີ້ ຖ້າເສຍໄປແລ້ວກໍບໍ່ໃຫ້ຜິດໃຫ້ຖຽງກັນແຫຼະພີ່ນ້ອງເນາະ. ເລື່ອງໄຮ່ເລື່ອງນາເນາະ ໄຮ່ຜູ້ນັ້ນຜູ້ນີ້ ນາຕົວນັ້ນຕົວນີ້ຊີ້ນະ. ສັ່ງໄວ້ເນາະ. ແມ່ນ ຫຼັງຈາກນັ້ນເຮົາກໍໄປປັນເພິ່ນກໍແບບເອົາຕາມຄຳພໍ່ສັ່ງໄວ້ຫັ້ນແຫຼະ. ເອົາຕາມເພິ່ນທີ່ວ່າສັ່ງໄວ້ກ່ອນເສຍນະພີ່ນ້ອງ. ໂຕນີ້ຊິໃຫ້ເອື້ອຍຜູ້ນີ້ ແມ່ນຕ້ອງໃຫ້ເອື້ອຍຜູ້ນີ້ ເພາະວ່າເພິ່ນສັ່ງໄວ້ແລ້ວເດ້ເນາະ. ນີ້ແຫຼະພີ່ນ້ອງເອີຍ. ເອົາຊະເນາະ ມີແຕ່ບ່າວບຸນກະ ຊິມອບເງິນສົມທົບເນາະ ທາງເອື້ອຍເພິ່ນຝາກມານີ້ແຫຼະພີ່ນ້ອງເອີຍເນາະ. ທາງເອື້ອຍເພິ່ນເຫັນແລ້ວກະຊ່ວຍເຫຼືອຄ່ານີ້ແຫຼະ ຄ່າເລືອດຄ່າຢາງ ເທົ່າໃດນະ ຄ່າເລືອດນະ 2 ລ້ານບໍ່? 2 ລ້ານ 2 2 ລ້ານ 2 ເນາະ. ແຕ່ວ່າບ່າວບຸນມີຢູ່ຕອນນີ້ມີຢູ່ 1 ລ້ານເນາະ ຫຼືວ່າກະສົມທົບໃນເລື່ອງຄ່າໃຊ້ຈ່າຍເນາະ ທຸກສິ່ງທຸກຢ່າງແຫຼະ ເພາະວ່າຫຼັກໆເລີຍນີ້ມີແຕ່ເຈົ້າບໍ່ ເປັນອັນນ່າ ຜູ້ທີ່ວ່າກຳກັບເລື່ອງເງິນເນາະ. ແມ່ນ ເປັນຜູ້ທີ່ວ່າບໍລິຫານເລື່ອງເງິນ ຄ່າໃຊ້ຈ່າຍ ຄ່າໃຊ້ຈ່າຍທຸກສິ່ງທຸກຢ່າງພີ່ນ້ອງເນາະ ບໍ່ວ່າຊິເປັນການຢູ່ການກິນເນາະ. ແມ່ນ ທຸກຢ່າງນະພີ່ນ້ອງເນາະ. ກະເປັນເງິນຂອງທາງເອື້ອຍສິງ ປະຖຳມະວົງເນາະ ຢູ່ທາງຕ່າງປະເທດພຸ້ນແຫຼະ. ມີແຕ່ບ່າວບຸນກະຊິມອບໃຫ້ທາງບ່າວບຸນສາລະວັນເນາະ ໄວ້ເປັນຄ່າຮັກສາທາງແມ່ນ້ອງວິເນາະ. ໂດຍ ໂດຍ ໃຈຫຼາຍເນາະ ໂດຍ ຂອບຄຸນ ຂອບອົກຂອບໃຈເນາະ ທາງແມ່ຫຍັງເກາະ? ເອື້ອຍເນາະ ເອື້ອຍສິງ ປະຖຳມະວົງ ເອື້ອຍສິງ ປະຖຳມະວົງ. ໂດຍ ເນາະ ກະໄດ້ໃຫ້ທາງບ່າວບຸນບ້ານປ່າເປັນສະພານບຸນຕໍ່ໃຫ້ກັບບ່າວບຸນສາລະວັນ ເພື່ອຮັກສາ ຄ່າຮັກສາຂອງແມ່ນ້ອງວິຢູ່ພາຍໃນໂຮງໝໍລະພີ່ນ້ອງເນາະ. ໂດຍ ບ່າວບຸນເອງກະຊິໄດ້ຈົດ ແລ້ວກະແຕ້ມໄວ້ພີ່ນ້ອງ ຍອດສົມທົບມາເທົ່າໃດ ໃຊ້ຈ່າຍໄປເທົ່າໃດ ເຫຼືອເທົ່າໃດເນາະ. ແຕ່ບາງສິ່ງບາງຢ່າງພີ່ນ້ອງ ຢູ່ໃນໂຮງໝໍ ບາງຢາບາງຢ່າງ ບຸນບອກເລີຍ ມັນບໍ່ມີ ຕ້ອງໄປຊື້ຢູ່ນອກ ເຮົາກໍຕ້ອງໄປຊື້ຢູ່ນອກເນາະ. ເຊິ່ງບ່າວບຸນປະເງິນໄວ້ທາງບ່າວລຳບູ ຮອບກ່ອນປະໃຫ້ລ້ານໜຶ່ງເນາະ 8 ແສນ ພີ່ນ້ອງ ປະ 8 ແສນ ລາວໃຫ້ເວລາເຮົາເມືອບ້ານ ແມ່ນ ເຮົາບໍ່ໄດ້ຢູ່ນຳເດ້. ແມ່ນ ໃຫ້ທາງບ່າວລຳບູນະໄປເອົາຢາຢູ່ນອກເນາະ. ແມ່ນ ເພາະວ່າ ເພິ່ນບໍ່ໄດ້ມີບິນໃຫ້ພີ່ນ້ອງເນາະ ມີແຕ່ວ່າຄ່າຢາ ມີແຕ່ບ່າວລຳບູມາ ຄ່າຢາເທົ່າໃດເທົ່າໃດກໍບອກຂ້ອຍ ແມ່ນ ຂ້ອຍກໍຈົດໄວ້ພີ່ນ້ອງ. ຖ້າຢູ່ໃນໂຕໂຮງໝໍເພິ່ນເຮັດບິນໃຫ້ ແມ່ນ ເຮັດບິນໃຫ້ ເຮົາຢູ່ນອກ ໄປຊື້ຢູ່ນອກ ຄືບໍ່ມີບິນເດ້. ຖ້າບໍ່ເປັນຫຍັງດອກ ເຮົາກໍຮູ້ຍອດຢູ່ເດ້ວ່າຊິເບິດສ່ຳໃດສ່ຳໃດ. ເຮັດໃຫ້ມັນເປະໆ ແລ້ວມັນກໍບໍ່ໄດ້ຄືກັນເດ້ພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ມີບິນມາເດ້. ແມ່ນ ເນາະ ເລີຍບາງເທື່ອບ່າວບຸນຊິລະອຽດເລີຍເລື່ອງຕົວເລກໃຫ້ພີ່ນ້ອງນະ ເພາະວ່າກັນລືມ ໄດ້ມາແລ້ວກໍຈົດໆ ຕາມທີ່ບຸນແຈ້ງໄວ້ຫັ້ນແຫຼະ ເພາະວ່າເຮົາລືມແລ້ວມັນ ບາງເທື່ອນີ້ ເອົ້າ ເງິນສ່ຳນີ້ຫາຍໄປໃສຫັ້ນນະ ຕົວເອງລືມຈົດໄວ້ທີ່ວ່າເຮົາຊື້ໄປຫັ້ນນະ ບ່າວບຸນ. ໂດຍ ຊື້ແພມເພີດ ຊື້ນີ້ ບາງເທື່ອກໍບໍ່ໄດ້ຈົດ ມັນບໍ່ໄດ້ຈົດເດ້ ມັນເປັນຂອງເດັກນ້ອຍເດ້. ແມ່ນ ມັນເປັນຂອງແບບວ່າ 2-3 ແສນ ແມ່ນ ຫຼືວ່າແສນປາຍ ເຮົາກໍບໍ່ພໍຊິໄດ້ຈົດ. ແມ່ນ ເພາະວ່າມັນເປັນຊື້ ຢ່າງເຊັ່ນຊື້ກັບເຂົ້າຊະ. ແມ່ນ ບໍ່ໄດ້ຈົດ ຊື້ເບິດແສນປາຍຫຼື 2 ແສນ ເຮົາກໍບໍ່ໄດ້ຈົດເນາະ. ມັນກໍໄປຢູ່ໃນຫັ້ນ ເຮົາກໍບໍ່ໄດ້ຈົດເດ້. ຊື້ດາມເລັກນ້ອຍລະ ມື້ໜຶ່ງສອງສາມເທື່ອ ໂອ້ຍ ແມ່ນ ກໍຫຼາຍເຕີບນະພີ່ນ້ອງ. ແມ່ນ ເນາະ ແຕ່ວ່າເຮົາບໍ່ໄດ້ຈົດເດ້. ແມ່ນ ເນາະ ແຕ່ບຸນກໍຈະພະຍາຍາມຊິຈົດພີ່ນ້ອງ ພະຍາຍາມຈົດໄວ້ ເທົ່າໃດກໍຊິຈົດໄວ້ ເພື່ອເຮົາມາ ເພື່ອເຮົາບໍ່ງົງເອງເຮົາຫັ້ນແຫຼະພີ່ນ້ອງ. ໂດຍ ເນາະ ເພື່ອຕົວເລກອອກສ່ຳນີ້ ເງິນບໍລິຈາກສ່ຳນີ້ ຕົວເລກສ່ຳນີ້ຫັ້ນນະ ມັນຊິບໍ່ຕົງກັນ ມັນເຮັດໃຫ້ເຮົາປວດສະໝອງເນາະ. ແມ່ນ ຕົວນີ້ກໍແມ່ນ ເພາະວ່າບ່າວບຸນເຄີຍມີປະສົບການເລື່ອງເງິນເຊວມາກ່ອນນະ ບ່າວບຸນປ່າ. ແຕ່ກີ້ນະ ບໍລິຫານຄືຊື້ຂາຍອອກສ່ຳໃດນີ້ ຕົວເລກເງິນສ່ຳນີ້ ແຕ່ວ່າເງິນບໍ່ຮອດບາດນີ້. ເສຍເງິນໄປທາງໃດເດ້ບາດນີ້ນະ. ບາງເທື່ອເຮົາໄປຊື້ຫັ້ນຊື້ນີ້ ເຮົາບໍ່ໄດ້ມີບິນ ແລ້ວເຮົາລືມຊະ. ແມ່ນໆ ເຮົາມາຄິດທວນຄືນ ເຮົາໄປຊື້ອັນນັ້ນໃຫ້ຫົວໜ້າ ຊື້ອັນນີ້ຫົວໜ້ານະ ແຕ່ວ່າເຮົາບໍ່ໄດ້ມີບິນ ກໍເລີຍມາຈື່ໄດ້ບາດນີ້ ກໍຊິ ໂດຍ ໂອເຄຫັ້ນແຫຼະ. ອັນນີ້ກໍເປັນປະສົບການພີ່ນ້ອງ ເຮົາກໍຊິເຮັດອັນນີ້ໄວ້ເນາະ. ຈັ່ງໃດກໍທາງບ່າວບຸນເອງເນາະ ໃນນາມສະພານບຸນກໍຕ້ອງຂໍຂອບຄຸນ ຂອບຄຸນ ຂອບອົກຂອບໃຈເດີ ທາງເອື້ອຍໃຈດີເນາະ ເອື້ອຍ ສິງ ປະຖຳມະວົງ ສິງ ປະຖຳມະວົງເດີ ຂໍໃຫ້ທາງເອື້ອຍເນາະ ທີ່ຊ່ວຍເຫຼືອຄົນເຈັບຄົນປວດ ຄົນທຸກຄົນຍາກ ແມ່ນ້ອງວິເພິ່ນ ກໍຂໍໃຫ້ຜົນບຸນຜົນກຸສົນທີ່ໄດ້ເອື້ອຍໄດ້ເຮັດມາ ໃຫ້ກັບຄືນໄປຫາເອື້ອຍ ແລະ ຄອບຄົວຂອງເອື້ອຍເດີ ຈົ່ງມີແຕ່ຄວາມສຸກຄວາມຈະເລີນ ເດີນທາງໄປໃສມາໃສໃຫ້ຕະຫຼອດປອດໄພ ໃຫ້ລ່ຳໃຫ້ລວຍ ໃຫ້ຈະເລີນກ້າວໜ້າເບິດໃນຄອບໃນຄົວເດີ ມີແຕ່ສິ່ງດີໆເຂົ້າມາໃນຊີວິດຕໍ່ໄປເນາະ. ສາທຸ ພີ່ນ້ອງເນາະ. ເອົາເນາະ ເຊົາ ພີ່ນ້ອງເອີຍ. ໂດຍ ຈັ່ງໃດກໍຕິດຕາມເບິ່ງນຳກັນເນາະ ໂດຍ ວ່າຊິເປັນຈັ່ງໃດຂັ້ນຕອນຕໍ່ໄປ ກໍມີແຕ່ໃສ່ເລືອດໃສ່ຢາງເນາະ. ແມ່ນ ແລ້ວກໍໃສ່ເລືອດໃຫ້ເຕັມຈຳນວນບໍ່ ຄົບຈຳນວນ. ແມ່ນ ຈຳນວນ 28 ເປີເຊັນ 28 ເປີເຊັນ ປົກກະຕິຂອງຄົນນັ້ນລະວ່ານະ. ກໍຄືອັນທີ່ວ່າເດີນທາງມານີ້ກໍຄືມີແຕ່ເລື່ອງໃສ່ເລືອດຢ່າງດຽວບໍ່? ແມ່ນ ທີ່ມາເດີນທາງມາຊິຮອດຊິປວນກໍຄືບໍ່ມີເລືອດ ເພາະວ່າຢູ່ຄລີນິກເພິ່ນບໍ່ມີ ເພາະວ່າທຸກເລືອດ ທຸກຢ່າງນະ ແຕ່ວ່າເລື່ອງເລືອດຕ້ອງມາໂຮງໝໍຢ່າງດຽວ. ເວົ້າງ່າຍໃສ່ເລືອດໃຫ້ຄົບອັນທີ່ວ່າເປີເຊັນ ແລ້ວກໍແມ່ນກັບເນາະ. ແມ່ນ ກັບ. ແຕ່ກໍຍັງຟັງເບິ່ງໄວ້ຈັກມື້ເນາະ. ແມ່ນ ທາງໝໍເພິ່ນວ່າປະມານບໍ່ຕ່ຳກວ່າ 4 ມື້ 5 ມື້. ຄິດວ່າເດ້ ສີ່ມື້ຫ້າມື້ ຕອນນີ້ຫາກໄດ້ 17. ແມ່ນ ໃສ່ມາແລງນີ້ຊິບໍ່ຮອດບໍ່ຈັກ 20 ຕາມຂ້ອຍຄິດຫັ້ນນະ. ຖົງໜຶ່ງນີ້ໄດ້ຖາມທາງໝໍເພິ່ນບໍ່ວ່າ ຈັກລິດຕິ? ຈັກເປີເຊັນຫັ້ນນະ ໄດ້ຈັກເປີເຊັນ ອັນຂອງເລືອດຕໍ່ຖົງໜຶ່ງຫັ້ນນະ? ເດີ ຊາມາມື້ນັ້ນນະ ເລືອດລາວ 11 ເປີເຊັນ 10 ເປີເຊັນ ແລ້ວໃສ່ມາມື້ກ່ອນຈັກເປີເຊັນກໍ 15 ບໍ່ ແລ້ວມາໃສ່ມື້ຄືນນີ້ຂຶ້ນເທື່ອລະ 3 ບໍ່ຈັກ. ກໍໜ້ອຍເດ້ເນາະ. ໜ້ອຍເດ້. ກໍໜ້ອຍຢູ່ເດ້. ຂ້ອຍກໍເລີຍຄິດວ່າ 17 ແລ້ວມື້ອື່ນນີ້ຊອບເບິ່ງວ່າໃສ່ຊິຮອດ 20 ບໍ່ 20 ປາຍວ່າ 21 ບໍ່ຫັ້ນນະ. ມັນຊິຮອດບໍ່ຕິ? ໄປຫຼັກໆນີ້ປະມານອີກສາມຖົງ ສີ່ຖົງຈັກເນາະ. ໝໍຕອນເຂົ້າສຸກເສີນນະ ໝໍບອກວ່າຄົນໄຂ້ນີ້ບໍ່ຕ່ຳກວ່າຫ້າຫຼືຫົກຖົງ. ຮອດພຸ້ນ. ຕອນນີ້ຫາກໍໄດ້ສອງ ຫາກໍໄດ້ສອງ ໄປ ເພິ່ນວ່າກະອີກປະມານສີ່ໄປເນາະ ປະມານນັ້ນກໍໄດ້ເນາະ. ກະເຊັກ ເຮົາກະທາງແພດໝໍເພິ່ນວ່າໃສ່ຕາມເທື່ອເລັກເທື່ອນ້ອຍ ບາງຄົນນີ້ ບາງເຄສນີ້ໃສ່ເທື່ອລະສອງຖົງກໍໄດ້ ຢູ່ໃນສຸຂະພາບເພິ່ນທີ່ຮັບຫັ້ນນະ. ແຕ່ນີ້ ແຕ່ນັ້ນລາວຮັບບໍ່ໄດ້ ເທື່ອລະ ໃສ່ຫຼາຍບາດດຽວບໍ່ໄດ້ ໃສ່ກໍໃສ່ເທື່ອລະຖົງ ແລ້ວກະຊິໃສ່ທຸກມື້ບໍ່ໄດ້ອີກ ຕ້ອງບາ ລ່າສຸດແພດເພິ່ນວ່າໃສ່ ຖ້າວ່າໃສ່ມື້ນີ້ ມື້ແລງນີ້ ມື້ອື່ນຢຸດ ມື້ຄືນລະໃສ່ ອີງຕາມສຸຂະພາບລາວອີກພີ່ນ້ອງ. ໂດຍ ໂດຍ ຖ້າເຮົາໃສ່ທຸກມື້ນີ້ກໍບໍ່ໄດ້. ກໍເລີຍເຮັດໃຫ້ມັນຊ້າແດ່ພີ່ນ້ອງເນາະ ການຟື້ນຟູຂອງແມ່ນ້ອງວິເພິ່ນ ເພາະວ່າເປັນມາດົນ ໂດຍ ຂາດສານອາຫານມາດົນ ກໍເລີຍເຮັດການຟື້ນຟູ ຫຼືວ່າຮ່າງກາຍຮັບຍາກແດ່. ໂດຍ ໂດຍ ປະມານນີ້. ແມ່ນຢູ່ ຕອນນີ້ ແຕ່ຕອນນີ້ບຸນເລື່ອງເລືອດນີ້ ກໍຄືເຮົາມີງົບຢູ່ຕອນນີ້ກໍອຸ່ນໃຈຢູ່ພີ່ນ້ອງເນາະ ອຸ່ນໃຈ. ຕອນນີ້ມີງົບຢູ່ເທົ່າໃດ? ລ່າສຸດນີ້ຍັງບໍ່ໄດ້ຫັກລົບຄ່ານູ້ນຄ່ານີ້ເນາະ ທີ່ບຸນຊື້ມາ ມາຕົກຢູ່ 12 ລ້ານ ທາງບ່າວຊຽງກໍມອບໃຫ້ວານນີ້. ລວມຕອນນີ້ນຳບໍ່? ຕອນນີ້ບໍ່ ເປັນ 14 ລ້ານບາດ. 14 ລ້ານ ແຕ່ວ່າຍັງບໍ່ໄດ້ຫັກລົບອີ່ຫຍັງຕ່າງໆ ທີ່ວ່າບຸນຊື້ມື້ຄືນນີ້ ແລ້ວກະກັບມື້ນີ້ຫັ້ນນະ. ໂດຍ ໂດຍ ແຕ່ວ່າຖ້າຫັກແລ້ວກໍບໍ່ຮູ້ວ່າຊິເຫຼືອສ່ຳໃດ. ແມ່ນ. ໂດຍ ໂດຍ ແຕ່ມັນກະ ຄ່າເລືອດຕົວນັ້ນອີກເດ້ ມັນຍັງບໍ່ໄດ້ຫັກພີ່ນ້ອງເນາະ. ທີ່ໜັກໆນີ້ກໍເປັນຄ່າເລືອດເນາະ ຄ່າຢາຊິບໍ່ໜັກປານໃດຕອນນີ້. ແມ່ນ ຄ່າຢາເນາະ ບໍ່ປານໃດຄ່າຢາ ເພາະວ່າທາງໂຮງໝໍເພິ່ນກໍຊ່ອຍນຳແດ່ ທາງລັດຖະບານເພິ່ນກໍຊ່ອຍ ຖ້າວ່າທາງບາວລາໂບເພິ່ນເອົາບັດອັນນັ້ນມານີ້ ຈະວ່າຊິອັນນີ້ຈັກເນາະ ລອງໂທເອື້ອຍກອງເດີ ເອື້ອຍເຈົ້າທີ່ເມືອນະ ວ່າໃຫ້ລາວເອົາບັດ ລາວຊິເຫັນບໍ່ເນາະ ເມຍເຈົ້າຮູ້ຢູ່ບໍ່? ບັດໂຕໃດ? ບັດທາງລັດຖະບານເພິ່ນເຮັດລົງໄປໃຫ້ແຕ່ປີ 2022 ບັດຄົນທຸກຍາກ. ຖ້າວ່າມີບັດໂຕນັ້ນມານະ ແທບຊິບໍ່ໄດ້ເສຍເລີຍ ເສຍຢາຢູ່ໂຮງໝໍນະ. ເສຍສະເພາະພວກເລືອດ ຄືຄ້າຍວ່າງ່າຍ 30 ບາດ ລາຄາສຸກໂລກຫັ້ນນະ ຢູ່ໄທກໍເນາະ ປະມານນັ້ນແຫຼະ. ໂດຍ ໂດຍ ແຕ່ວ່າລືມ ຂະໜາດໃບສຳມະໂນຍັງລືມ ກໍມັນຊິແພງແດ່ ເຮົາບໍ່ມີສຳມະໂນຕົວເລກເດ້. ມັນເວົ້າວ່າໄງ ຄ້າຍໆຄົນບໍ່ມີຕົວຕົນນີ້ຊະເນາະ. ແມ່ນ ເພາະວ່າມັນເປັນລະບົບລະບຽບທີ່ທາງມັນວາງເອົາໄວ້. ເນາະ ເອົາ ຈັ່ງໃດກະຕິດຕາມເບິ່ງນຳກັນພີ່ນ້ອງເນາະ ມີແຕ່ວ່າເພິ່ນກະ ມື້ອື່ນກະວ່າຊິເດີນທາງເນາະ ເດີນທາງໄປທາງນັ້ນກ່ອນພີ່ນ້ອງ. ຢູ່ແລ້ວ ໄປເບິ່ງທາງຫ້ອງນ້ຳໃນຄົວເບິ່ງແດ່ພີ່ນ້ອງ. ໂດຍ ໂດຍ ເນາະ ຈັ່ງໃດກະໃຫ້ລາວໄປຕິດໄວ້ກ່ອນ ໂອນຂຶ້ນໄປກະຊິໄປຈ່າຍ ພ້ອມດ້ວຍຄ່າຊ່າງຫັ້ນແຫຼະ ໃຫ້ລາວຖ້າກັນເດີ. ຈັງວ່າແລ້ວແລ້ວຈັງເນາະ. ອາຈານລາວວ່າກຳລັງສາບ ຂາດປູນສອງສອບ. ສາບມື້ອື່ນກໍແລ້ວແຫຼະ ມື້ອື່ນຫຼືມື້ຮືນີ້ເນາະ ເທພື້ນຫັ້ນ. ໂດຍ ໄປຊະເນາະ ມີແຕ່ວ່າບຸນກະຊິລ່ຳລາໄປພຽງຊ່ຳນີ້ເດີ ສະພີ່ນ້ອງເນາະ ມີແຕ່ຈັ່ງໃດກະໃຫ້ທາງບ່າວບຸນເນາະ ດູແລທາງນີ້ລະພີ່ນ້ອງເນາະ ເປັນຜູ້ຮັບຜິດຊອບເກັບກຳເງິນເນາະ ຖ້າຜູ້ໃດມີກໍມີແຕ່ມາມອບສົມທົບໃຫ້ທາງບ່າວບຸນສາລະວັນເນາະ ວ່າທາງບ່າວບຸນສາລະວັນອາດຈະມີທາງແມ່ໃຈດີເພິ່ນທີ່ວ່າເປັນຫຼັກຢູ່ເນາະ. ແມ່ນ ເປັນຫຼັກ ແມ່ເພິ່ນ ແມ່ທະວັນລັດເພິ່ນກໍຄອຍເບິ່ງຄອຍຕິດຕາມຢູ່ພີ່ນ້ອງ. ຄົນແລກໆກໍແມ່ທະວັນລັດເພິ່ນນັ້ນແຫຼະເນາະ ມີງົບຢູ່ 5,000 ເນາະ ພາມາຄລີນິກລາວຫວຽດຫັ້ນ ມື້ແລກກໍພໍຊ່ຳເຂົາພາກັບ ໂດຍ ກໍເລີຍມີຜູ້ໃຫຍ່ຫຼາຍທ່ານ ກໍເລີຍຢາກຈະຊ່ອຍເພີ່ມເຕີມ ກໍເລີຍຍາວມາເລີຍບາດນີ້ພີ່ນ້ອງ. ກໍຫຼາຍຄືວ່າແຫຼະພີ່ນ້ອງເນາະ. ໂດຍ ບໍ່ຈັນຄືຊິເອົາຜ້າເອົາໝອນມານອນລະ ເບິ່ງຊົງ ເບິ່ງດູລຳໂບ້ຫະ ບໍ່ຈັນລາວຊິເອົາຜ້າມານອນ ເບິ່ງ ກ້ອງບໍ່ໄປ ເບິ່ງແຕ່ລຳໂບ້ ກ້ອງບໍ່ໄປພີ່ນ້ອງເອີຍ ເບິ່ງແຕ່ລຳໂບ້ ໂອ້ຍເນາະ ອວຍກ້ອງໃສ່ລາວ ອວຍກ້ອງໃສ່ລາວແລ້ວ ອວຍໃສ່ລາວແລ້ວ ເນາະ ເອີຍ ນອນນະ. ຊ່ອຍແດ່ອ້າຍເອີຍ. ຂາຍເສື້ອ ຂາຍຝ້າເລີຍ. ຂາຍເລີຍຫວາ? ຂາຍຝ້າຮົ່ມຝ້າແຟ ຂາຍ. ເອີຍເນາະ ແຕ່ອີ່ຕົນເນາະພີ່ນ້ອງ ອ້າຍຫວຽດນີ້ກໍໄດ້. ໂດຍ. ອ້າຍຫວຽດກິນໝາບໍ່? ຫຼາຍເດ້ໝາ. ກິນຕິດຈຸ້ມມັນພ້ອມເນາະ. ໄປຊະເນາະ ຈັ່ງໃດກະ ໂດຍ ລ່ຳລາເລີຍເນາະ ຈັ່ງໃດກະຂອບບຸນຂອບຄຸນທາງເອື້ອຍ. ໂດຍ. ຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ ບໍ່ວ່າເອື້ອຍຊິເຮັດທຸລະກິດການງານໃດກະຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານເນາະ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີເອື້ອຍເດີເນາະ. ໂດຍ. ສາທຸເນາະ. ເອົາ ລ່ຳລາແລ້ວພີ່ນ້ອງເອີຍ ດຽວຊິພາ ສະບາຍດີເບິດສູ່ ຄົນ ລູກສາວໄປອັນນ່າ ຍ່າງເລັກໆນ້ອຍໆກໍເຂົ້າບ້ານແລ້ວພີ່ນ້ອງເນາະ. ໄປ ສະບາຍດີ ສະບາຍດີ ໄປແລ້ວໂບ ໄປແລ້ວ. ໂອ້ຍ ອຶບ ໂອ້ຍ ເຈັບຕູດພີ່ນ້ອງເອີຍ. ໂອ້ ເນາະ ອັນນັ້ນໂບເຮົາກໍໄດ້. ໄປ ສະບາຍດີອ້າຍ ເຈັບເຂົ່າບໍ່? ເນາະ ໄປ ໄປ.